ໂອເຄ ກ່ອນອື່ນກໍຂໍສະບາຍດີນ້ອງໆທຸກຄົນເນາະ ທີ່ວ່າໄດ້ເຂົ້າມາເບິ່ງຄລິບອ້າຍໃນມື້ນີ້ເນາະ, ເຊິ່ງວ່າມື້ນີ້ອ້າຍຊິມາສອນກ່ຽວກັບພາສາຈີນ EP 1 ເນາະ. ເຊິ່ງວ່ານ້ອງໆຄົນໃດທີ່ວ່າຫາກສົນໃຈຮຽນພາສາຈີນ ແລະວ່າຍັງບໍ່ຮູ້ວ່າຊິເລີ່ມຮຽນແນວໃດ ກໍສາມາດທັກ ຫຼືວ່າຄອມເມັນໄດ້ ດຽວອ້າຍຊິມາຕອບຄອມເມັນໄດ້ເລີຍເນາະ. ໂອເຄ ກ່ອນອື່ນເນາະ ເຮົາຊິມາເບິ່ງວ່າມື້ນີ້ເຮົາຊິມາຮຽນກ່ຽວກັບຫຍັງເນາະ. ໂອເຄ ກໍມື້ນີ້ເຮົາຊິມາຮຽນກ່ຽວກັບບົດທີ 1 ເນາະ. ໂອເຄ ດຽວອ້າຍຈະຂໍໃຫ້ເບິ່ງຄ່າວໆ. ບົດທີ 1 你好 你好 ກໍຄືສະບາຍດີ 你好 ສະບາຍດີ. ໂອເຄ ເຊິ່ງວ່າຂໍ້ຫຼັກທີ່ເຮົາຈະຮຽນມື້ນີ້ແມ່ນຈະເປັນພິນອິນເນາະ. ສຳລັບຜູ້ໃດທີ່ວ່າຍັງບໍ່ທັນຮູ້ເລີຍວ່າພາສາຈີນແມ່ນຫຍັງ, ພາສາຈີນຕ້ອງຮຽນຫຍັງກ່ອນ. ໂອເຄ ດຽວຄລິບນີ້ດຽວອ້າຍຊິອະທິບາຍກ່ຽວກັບການຮຽນພາສາຈີນເນາະ. ກໍຄືແບບການທີ່ວ່າເຮົາມາຮຽນພາສາຈີນ, ຕັດສິນໃຈຮຽນພາສາຈີນນັ້ນ ແມ່ນເຮົາຕ້ອງຮຽນເລີ່ມຕົ້ນຈາກພິນອິນກ່ອນ ແລະ ຄລິບນີ້ກໍແມ່ນການເລີ່ມຕົ້ນທີ່ວ່າຮຽນພິນອິນຂອງນ້ອງໆຫຼາຍຄົນເນາະ. ເຊິ່ງມື້ນີ້ອ້າຍຊິບໍ່ເວົ້າຫຼາຍ, ອ້າຍຊິມາສອນກ່ຽວກັບພິນອິນໃນພາສາຈີນເນາະ. ມື້ນີ້ອ້າຍຊິມາສອນກ່ຽວກັບໂຕທາງນີ້ກ່ອນເນາະ, ເພາະວ່າຖ້າອ້າຍສອນຫຼາຍເກີນໄປ ມັນຈະມີນ້ອງໆບາງຄົນເນາະ ທີ່ວ່າຈື່ຍາກ ເພາະວ່ານ້ອງໆຫາກໍຮຽນເນາະ ແລະ ອາດຈະສອນເທື່ອລະໜ້ອຍເນາະ. ແຕ່ວ່າຫາກວ່າດົນໄປເນາະ ນ້ອງໆ ໂອເຄ ຈື່ຈຳໄດ້ງ່າຍ ກໍອ້າຍກໍຈະສອນໃຫ້ຫຼາຍກວ່ານີ້ເນາະ. ແລ້ວໂຕນີ້ອ້າຍຈະສອນເປັນ EP 1 ເນາະ, ແລ້ວໂຕນີ້ຈະສອນເປັນ EP 2 ແລະ ອາດຈະບອກວ່າພະຍັນຊະນະໃນພາສາຈີນຍັງບໍ່ໝົດສ່ຳນີ້ເນາະ, ຍັງອີກປະມານຈຳນວນໜຶ່ງ ດຽວອ້າຍຊິໃຫ້ເບິ່ງເນາະ. ອ້າຍຄິດວ່າມັນໜ້າຈະຢູ່ໃນເປັນບົດທີ 2 ເນາະ. ໂອເຄ ນີ້ເປັນບົດທີ 2. ໂອເຄ ຍັງອີກປະມານເຈັດຕົວເນາະ. ໂອເຄ ແຕ່ວ່າມື້ນີ້ເຮົາກໍຈະມາຮຽນກ່ຽວກັບຂັ້ນຕົ້ນການຮຽນພິນອິນຂອງພາສາຈີນເລີຍເນາະ. ໂອເຄ ຈະແມ່ນໂຕນີ້ເນາະ ທີ່ວ່າເຮົາຈະມາຮຽນກ່ຽວກັບມື້ນີ້ເນາະ. ໂອເຄ ອ້າຍຈະອ່ານສອງເທື່ອ ສອງເທື່ອເນາະ ເພາະວ່າເພື່ອທີ່ວ່ານ້ອງໆອາດຈະຟັງບໍ່ທັນເນາະ ຫຼືວ່າຍັງບໍ່ທັນເຂົ້າໃຈເນາະ. ໂອເຄ ດຽວອ້າຍຈະເລີ່ມອ່ານເລີຍເດີ. ໂຕນີ້ອ່ານວ່າ ປູວາ ປູວາ ປູວາ. ໂຕນີ້ສະຫຼະ ອອກສຽງອອກຕົວ ປ ເນາະ ປູວາ ປູວາ. ໂຕນີ້ເປັນ ອອກຕົວເປັນຕົວ ພ ພົວ ພົວ. ໂຕນີ້ເປັນຕົວ ມ ນະ ມົວ ມົວ ມົວ. ໂຕນີ້ເປັນຕົວ ຟ ເນາະ ອ່ານວ່າ ຟັວ ຟັວ. ໂຕນີ້ເປັນຕົວ ຕ ເນາະ ອ່ານວ່າ ເຕີ ເຕີ ເຕີ. ໂຕນີ້ເປັນຕົວ ທ ນະ ອ່ານວ່າ ເທີ ເທີ ເທີ. ໂຕນີ້ເປັນຕົວ ນ ອ່ານວ່າ ເນີ ເນີ ເນີ. ໂຕນີ້ເປັນຕົວ ລ ອ່ານວ່າ ເລີ ເລີ ເລີ. ໂຕນີ້ເປັນຕົວ ກ ອ່ານວ່າ ເກືອ ເກືອ ເກືອ. ໂຕນີ້ເປັນຕົວ ຄ ອ່ານວ່າ ເຄື ເຄື ເຄື. ໂຕນີ້ເປັນຕົວ ຮ ອ່ານວ່າ ເຮີ ເຮີ ເຮີ. ໂຕນີ້ເປັນຕົວ ຈ ອ່ານວ່າ ຈີ ຈີ ຈີ. ໂຕນີ້ເປັນຕົວ ຊ ອ່ານວ່າ ຊີ ຊີ ຊີ. ໂຕນີ້ເປັນຕົວ ຊ ອ່ານວ່າ ຊີ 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 ເນາະ. ດຽວອ້າຍຈະມາອ່ານອີກຮອບໜຶ່ງເນາະ ເປັນຮອບສຸດທ້າຍເນາະ. ຖ້າວ່ານ້ອງໆຄົນໃດທີ່ວ່າຟັງບໍ່ທັນອ້າຍອ່ານກໍຍ້ອນກັບໄປຟັງກໍໄດ້ຄືກັນເນາະ. ໂອເຄ ປົວ ປົວ ພົວ ພົວ ມົວ ມົວ ຟັວ ຟັວ ເຕີ ເຕີ ເທີ ເທີ ເນ. ເນີ ເນີ ເລີ ເລີ ເກີ ເກີ ເຄີ ເຄີ ເຮີ ເຮີ ຈີ ຈີ ຊີ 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 ໂອເຄເນາະ ກໍຈະປະມານນີ້ເນາະ ໂອເຄ ແຕ່ວ່າມື້ນີ້ເຮົາກໍຊິມາຮຽນປະມານນີ້ເນາະ ໂອເຄ ຄລິບນີ້ອ້າຍກໍຈະໄດ້ຂໍລາທຸກຄົນໄປກ່ອນເນາະ ຄລິບນີ້ກໍພຽງແຕ່ສ່ຳນີ້ເນາະ ກໍຂໍຂອບໃຈທຸກຄົນ.